ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີ ມາສອດພີ່ເດີຄ່ະ. ເຈົ້າ ນັດກັບສາວນ້ອງໃໝ່ມາແກງລວມຢູ່ບ້ານອຳມາລາ ແກງສູ່ຊ້າງກິນວ່າຊັ້ນ. ເຮືອນເພິ່ນກຳລັງຂຶ້ນຮູບ ຄືຊິໄດ້ຕົງຕາມແບບຢູ່ດອກ ຊ່າງເພິ່ນເກັ່ງ ດູຈາກຮູບຮ່າງ ແລະ ແບບທີ່ໄອ້ເບິ່ງກັນເນາະ. ແບບກໍແມ່ນພໍໄດ້ເລືອກດອກຄ່ະ ເພາະລາເປັນຄົນເລືອກໃຫ້ນາງ ປຶກສາກັນແລ້ວກໍເປັນຄົນເລືອກໃຫ້ນາງ ເພາະນາງມັກບ້ານສະໄຕຍີ່ປຸ່ນ ນາງເປັນຄົນເລືອກໃຫ້ນາງໃນແບບເດີພີ່ນ້ອງ. ໂອ້ຍ ອຳມາລາຈະເສັດແລ້ວ ບ້ານຫຼັງເບີເລີເລີຍ ຫ້ອງນ້ຳກໍແລ້ວລະ. ດູຈາກຊົງ ຈາກສີ ຈາກແບບ ເບິ່ງຊົງກໍຊິໃສ່ຫຼັງຄາເບີດີຢູ່ເນາະ. ເອົາໄດມານັ້ນ ໃຊ່ ຫາກະປຸ່ມ ມີໄດປຸ່ມ ເປັນຫຍັງ? ປະໄວ້ດຽວນີ້ແລ້ວຊິເປັນຫຍັງ? ຊຶມຄືເກົ່າ. ເປັນຫຍັງນີ້ນະ? ຂາມັນເດ້. ອໍ ເດ້ ຂາມັນຍົກໃສ່. ມັນຊິເປັນຫຍັງ? ນ້ຳສ່ຳນີ້ຊື່ໆ ບໍ່ແລ້ວບັດມັນເຕັມ ບໍ່ ຫ້ອງນ້ຳເຮົາມັນສູງ ມັນກະຊຶມ ບໍ່ເປັນຫຍັງດອກ. ອີກຢ່າງກະກໍ່ອິດ ເຈາະທະລຸຂ້າງໆກະໄດ້ເນາະ. ໂອ້ຍ ບໍ່ເຕັມດອກ ເຊື່ອກູນີ້ ບໍ່ເຕັມ ບໍ່ເຕັມ ດຽວມັນກະຊຶມ ກໍ່ອິດອັນນີ້. ເພາະວ່າ ຫ້ອງນ້ຳຊັ້ນຍັງແຮ່ງກະເປີດ ຖ້າອາບນ້ຳເຮົາກໍເຮັດຮູອອກນ້ຳທາງນອກ ຜູ້ອອກທາງພຸ້ນ ບໍ່ໃຫ້ມັນມາທາງພີ້ ທາງພຸ້ນກໍໄດ້ ໃຫ້ມັນຊຶມມາທາງດຽວກັນ. ໂອ້ຍ ມັນບໍ່ເຕັມດອກ ເຊື່ອນີ້ ບໍ່ເຕັມ ບໍ່ຕ້ອງຢ້ານມັນເຕັມດອກ ບໍ່ເຕັມ ເພາະວ່າຫ້ອງນ້ຳເຮົາມັນສູງຢູ່ແລ້ວ ດຽວມັນກໍຊິແບບຊຶມອອກມາພີ້. ມັນບໍ່ ຫ້ອງນ້ຳກູນະ ຂະໜາດຊັກໂຄກໄຫຼຢູ່ເບິດຄືນ ນ້ຳເບິດແທັງຍັງບໍ່ເຕັມ ມັນມີບ່ອນຊຶມຂອງມັນຢູ່ແລ້ວ. ແກງໜໍ່ໄມ້ ບັກອຶເພິ່ນນະກຳລັງງາມ. ເຮັດຊາຍງານລະອຽດ. ໄປມານຳສອງຫໍ່ ສົມສອງຫໍ່ ປີ້ງໄວ້ລະຫາຍຕິ. ໄມ້ມັນຫັກກະພົ້ນ ບາງເທື່ອຖາມລົດກໍບໍ່ໄດ້ອີຫຍັງ ມັນຍ່າງໄປແລ້ວກໍຄິດໄປແລ້ວ ມັນລອຍແລ້ວກໍຍ່າງກັບຄືນມາ ມາລາ. ຄົນຕາຍຄືນເນາະ. ມັນຄິດຫຼາຍ ເພາະມັນຫຼາຍໆຢ່າງ ມັນໃຊ້ຄວາມຄິດເກີນໄປ ມັນບໍ່ຮູ້ຈັກພໍປະມານ. ບາງທີເຮົາກໍຮ້າຍ ບາງທີບອກວ່າຈະໃຊ້ຄວາມຄິດຫຼາຍ ບາງທີກໍແບບ ມັນບໍ່ໄດ້ຄິດແຕ່ເລື່ອງດຽວ ມັນເອົາຫຼາຍໆເລື່ອງມາຄິດໃສ່ກັນ ແລ້ວກໍມັນກໍເອີໄປເລີຍ ຫຼາຍໆຢ່າງ ລະແວງໄປ. ອີ ມະເຂືອນັ້ນນະ ປູກຖີ່ເລີຍເນາະ ມັນງາມຂຶ້ນມາແລ້ວ ຊ້ຳຊິກິນເຄື່ອງປູກຂ້າງໆ ໄອ້ຄອງໃສ່ໄກ່ເພິ່ນນີ້ນະ. ບໍ່ຈັກມະເຂືອ ບໍ່ຈັກຜັກ ໄອ້ໂຫລະພາ ມະເຂືອນີ້ຢາກຖີ່ໂພດ ແຕ່ວ່າຫາກຈັກແລ້ວ ມະເຂືອມັນ ມະເຂືອຍາມນີ້ມັນບໍ່ຄ່ອຍເປັນອັນນີ້ ຂ້ອຍວ່າ ຍາມຝົນນີ້ຈັ່ງເບິ່ງເດີ ຫາກຍາມຝົນມັນຫາກຂຶ້ນຕົ້ນໃຫຍ່ໃດ໋ ຫາກຍາມນີ້ມັນຕົ້ນນ້ອຍໆ ກໍເຮັດເປັນໝາກໃຫ້ເດ້ ແມ່ນຢູ່ ຕົ້ນນ້ອຍໆ ເປັນໝາກ ມັນກໍຂະຫຍາຍໄປເລື້ອຍໆເນາະ ມັນກໍຊິໃຫຍ່ ເພາະມັນເປັນພຸ່ມອ້ອມສະໄວ້ ອັນຄອງໃສ່ໄກ່ນາງ ດິນມັນຈັ່ງບໍ່ເຈື່ອນ. ຫາກຄອງເປັນຮູບສະຫຼົບນີ້ມັນບໍ່ເຈື່ອນດອກ. ຄັນຜ້າຂາດນີ້ກໍບໍ່ຕ້ອງປູແລ້ວ ປະຖິ້ມເລີຍ ເພາະຕົ້ນໄມ້ຮອບຂ້າງເຮົາອັນນີ້ແຫຼະເດ້. ອີກຢ່າງມັນກໍຂຸດກັນຂ້າງບໍ່ໃຫ້ນ້ຳໄຫຼລົງນະ. ພໍ່ເຂົາບອກເມື່ອມັນເຄີຍເຫັນເຂົາເຮັດ ເຂົາເຮັດ ລ້ຽງກໍລ້ຽງ ເຮັດອັນນີ້ແລ້ວ. ເຮົາກັນບໍ່ໃຫ້ນ້ຳມັນໄຫຼລົງຄອງ ມັນຈັ່ງບໍ່ເຈື່ອນ ມັນກໍບໍ່ເຈື່ອນຢູ່ແລ້ວ. ໄຫຼຢູ່ແລ້ວ. ນ້ຳມັນຕົກທະລຸມາແຕ່ຊື່ໆ ຊື່ໆ. ທີ່ຈິງອະບໍ່ປູຜ້າກໍໄດ້ ແຕ່ວ່າເຮົາຕ້ອງປູຮອບແລກໃຫ້ດິນມັນແໜ້ນ ໃຫ້ຫຍ້າຂຶ້ນກ່ອນ. ປີໜ້າກະຜ້າຮື້ອອກກະຫຍ້າຂຶ້ນ ກະເປັນຂອງປົກກະຕິແລ້ວແຫຼະນີ້ນະ. ເພາະມັນຂຸດຄັນຄູກັ້ນຮອບຂ້າງເບິດແລ້ວເດ້ ນ້ຳມັນບໍ່ໄດ້ໄຫຼລົງ. ນ້ຳໄຫຼລົງແລ້ວມັນເຈື່ອນ. ບັກພິກນາງກໍເປັນເບິດແລ້ວນະຈ້າ. ປີໜ້າມາຊ້ຳຊິກິນ ບໍ່ອຶດແຕ່ແນວກິນດອກ. ມັນຍ່າງໄປເອົາຊະ ຫຍັງຊະ? ຍ່າງມາເຮືອນ ໂອ້ຍ ມີດມັນເປັນຕາຄັນ ຕາພັນນີ້ນະ ຈັກແນວໃດບໍ່ ພະມີດເອົາມາດີໆ ເຂົາພັດລັກ. ເວົ້າອີ່ຫຼີນີ້ ໃນຕູບໃນຕີບນີ້ກະລັກ ຢູ່ລະຫວ່າງກາງຂອງເຮືອນນີ້ກະລັກ ທີ່ໂພດໂພແທ້. ຜ້າກໍບໍ່ເຫັນ ຊື້ໃໝ່ ຜ້າກໍບໍ່ເຫັນ ແລ້ວມັນເອົາແບບນີ້ມາ. ເອົາແບບເປັນຫຽນມາຕິ. ຊິໄປໃສ່ຈັກເຂົ້າອີກບໍ່ເອີຍ? ອັນນີ້ນະ ໄມ້ມັນເອົາມາສຽບໄວ້ແລ້ວນະ ພໍປູກໄວ້ແລ້ວນີ້ນະ. ໂອ້ຍ ປາມັນຂຶ້ນນີ້ເລີຍລູກ ເຂົາວ່າ ຈຶ່ງໄດ້ກິນເລີຍໆ ເຂົາວ່າ. ເອົາປະຂຶ້ນນີ້ເລີຍກໍງາມຄືກັນນີ້. ຫາກແຕ່ມັນກະປະຂຶ້ນ ກໍຊິໃຫ້ປະສູ່ລຳແທ້ບໍ່? ປາຈັກລຳ ສອງລຳ. ປະໄວ້ສອງລຳ ແນວອອກສອງ. ຈັກກ່ອນ ໄປກ່ອນ. ລືມວ່າມື້ນີ້ສົ່ງສະການອ້າຍໃນບ້ານ ຫາເຂົາກໍບໍ່ຄ່ອຍມັກໄປງານສົບປານໃດ ກໍເລີຍງາມໆ ເລີຍ. ໄອ້ເພິ່ນແບບວ່າຢູ່ກຸງເທບອາດຊິມາບ້ານວັນທີ 4 ພຸ້ນນະກວ່າ ເມື່ອຈະວັນທີ 5 ຊິມາວັນທີ 5 ແລ້ວຂຶ້ນລົດວັນທີ 4 ທີ 5 ແຫຼະ. ຕຽມເສື້ອຜ້າໄວ້ແລ້ວລຽບຮ້ອຍ ເກັບຂອງລຽບຮ້ອຍ ອ້າຍໃນບ້ານ ຕຽມເສື້ອຜ້າແລ້ວລຽບຮ້ອຍ ຫຍັງແລ້ວລຽບຮ້ອຍ. ພີ່ນ້ອງ ເມຍລາວກັບພີ່ນ້ອງເຂົາບອກໂກເລດແຫຼະ ຕາຍມີແຮງເຮີ້ຍ. ກຽມເສື້ອຜ້າຊິມາບ້ານແລ້ວ ຫຍັງກະຕຽມໄວ້ກະປອກກະເປົາແລ້ວ ບັດນີ້ເລີຍ ບັດມື້ຂຶ້ນລົດນັ້ນ ຕິດຕໍ່ບໍ່ໄດ້ພີ່ນ້ອງ ລະໂທໄປກໍບໍ່ມີໃຜຮັບ ວ່າລາວຈະຂຶ້ນລົດຢູ່ໃສ ລາວຈະໃຫ້ເຂົາໄປຮັບຢູ່ໃສຫັ້ນນະ. ກໍເລີຍໂທໄປ ໂທສະນັ້ນໃຫ້ຄົນທາງພຸ້ນແບບຜູ້ຮູ້ຈັກຫ້ອງນະໄປຫາເບິ່ງແດ່ ໄປເບິ່ງລາວແດ່ ເປັນຫຍັງຄືໂທບໍ່ຕິດບໍ່ຮັບ ຮອດມື້ຂຶ້ນລົດແລ້ວ ຊິໄປຮັບຢູ່ໃສຫັ້ນນະ. ບັດໄປຮອດນະ ເຂົາໂທກັບມານັ້ນ ເຫັນແລ້ວ ເຫັນເປັນສົບເດີວ່າຊັ້ນ. ສຸດທ້າຍໄດ້ມາ ມາເປັນສົບ. ຮອດມື້ມາແລ້ວໃດ ຈົນຕຽມເສື້ອຜ້າແລ້ວ ຄືມາແລງລາວຊິຂຶ້ນລົດນີ້ ລາວກໍນອນໄຫຼຕາຍໄປເລີຍ. ຕຽມເສື້ອຜ້າໄວ້ແລ້ວ ຄົນບ້ານຂ້ອຍຫັ້ນແຫຼະ ແຕ່ວ່າລາວເອົາເມຍບ້ານຫີນ ເມຍລາວກັນໜ້າປະເກໂອເລ. ນັ້ນແຫຼະ ເຂົາຄວາມຕາຍແຂນຄໍທຸກບາດຢ່າງ. ຊຸມື້ນີ້ແຮ່ງຄົນໄປງ່າຍ ແຕ່ສີດໂຄວິດມານີ້ ຜູ້ໃດກໍໄປງ່າຍ ນອນຢູ່ ນັ່ງຢູ່ກໍໄປ ນອນຢູ່ກໍໄປ. ຈັ່ງບໍ່ທໍລະມານເນາະ. ກໍດີຄືກັນ ບໍ່ທໍລະມານ ບໍ່ລຳບາກຜູ້ອື່ນ. ຫາກບໍ່ທັນຈະຕາຍ ຫຼານໃຫຍ່ຊະກ່ອນ. ໄປຊິຫາກຕາຍ ເວົ້າແລ້ວກໍໄດ້ເນາະ. ເກືອຢາກຂຶ້ນກໍບໍ່ໄດ້ຢາກຕາຍແລ້ວຄົນເຮົາ. ຍັງບໍ່ຄຸ້ມກັບການໃຊ້ຊີວິດ. ສ້າງສາຢາກມາຄວາມວ່າເມື່ອຍ ເມື່ອຍແດ່ ຫຍັງແດ່ ຄຽດແດ່ກໍຊ່າງມັນ ຄະແນນຢ່າຟ້າວຕາຍ ທຸກກໍຢູ່ໃນໃຈແຫຼະ. ເປັນໃບບົກແລ້ວບໍ່ມີແມງຂີ້ໄຮ້ບໍ່ເນາະ ຂົ້ວແມງຂີ້ໄຮ້. ອ່ອນຢູ່ ອ່ອນແລ້ວ ຜ້ານະມັນບໍ່ໄດ້ເອົານີ້ ກຳລັງແຕກໜໍ່ໄມ້ກໍໄດ້ ເຫຼືອອີກສອງໜໍ່ ມັນກຳລັງຂຶ້ນ ຈັກໜ່ອຍມັນກໍຈະຂຶ້ນຈຸບຈີບໄປແລ້ວນີ້. ໜ້າຝົນນີ້ແຮ່ງກັດຕ້ອງໄດ້ຕັດຖິ້ມ ໜ້າຝົນແຮ່ງຊິອອກຂຶ້ນຫຼາຍ ມັນກຳລັງແບບ ເຮົາພູນດິນພູນເຟືອງກຳລັງໄດ້ຫັ້ນເດ້ ມັນຄວາມຊື້ນມັນກຳລັງໄດ້ຫັ້ນນະ ວ່າແລ້ວກໍໄດ້ ຫາກຂຶ້ນມານີ້ແຕ່ແບບ ຄືບໍ່ຊ່ອຍແຕ່ຫົວຂຶ້ນ ຊ່ອຍແຕ່ທີ່ລົງເລີຍເນາະ. ອັນນີ້ບໍ່ຊ່ອຍແຕ່ຜູ້ຂຶ້ນມາ ເຈົ້າຂອງຈັ່ງນັ້ນ ສ່ຳຊິອ່ອນ. ຫາກແໜງບໍ່ມີດອກ ຫາກບໍ່ໄດ້ຕັດລຳ ມັນຊິໃຫຍ່ແນ່ເດ້ ແຊບເນາະ. ຈະຊິກອບເນາະ. ນ້ຳຈຸສົກມຸກແຊບເດ້ ໂດຍມຸກ. ເອົາມາສາມໜໍ່ພີ່ນ້ອງ ຫາກກໍຂຶ້ນ ຫາກເບິ່ງຄັນຂຶ້ນມາຮອດອາກາດແລ້ວມັນຈະຂຽວໜໍ່ໄມ້ ເຮົາຈັ່ງບໍ່ຕັດພຸ່ມມັນອອກນະ. ຄັນຕັດພຸ່ມມັນອອກແລ້ວ ພຸ່ມມັນບໍ່ມີພຸ່ມບັງແດດນະ ຂຶ້ນມາວິດດິນແລ້ວຢາກຂຽວ ແລ້ວກໍຫ້າວ ແລ້ວກໍຕາຍໄດ໋. ຂ້ອຍວ່າຈັ່ງບໍ່ຕັດ. ຂ້ອຍສັງເກດປີທີ່ແລ້ວແລ້ວ ຂຶ້ນມາໜໍ່ໃດກະພໍມັນວິດໜ້າດິນປຸບນະ ວິດໜ້າດິນແລ້ວ ໂຕເທິງມັນຊິເລີ່ມຫ້ຽວ ຫັ້ນບໍ່? ຍອດມັນເລີ່ມຫ້ຽວ ຫັ້ນບໍ່? ມັນຖືກແດດນະ ແບບວ່າ ຈັ່ງວ່າເຮົາຄຸມເຟືອງຫຼາຍແລ້ວ ກັບເຮົາເອົາໄວ້ ອັນນີ້ນະ ເຫັນມັນຫ້ຽວຕາຍແລ້ວ ກັບລຳມັນຂ້ອຍກໍບໍ່ຕັດ ຂ້ອຍໃຫ້ມັນຂຶ້ນເປັນກໍໃຫຍ່ກ່ອນຈັ່ງຊິຕັດ. ເອົາໄວ້ໜ້ອຍຫຼາຍກໍບັດຖ້າຕັດມາ ເຮົາບໍ່ໄດ້ແໜງກິນຫຼາຍເດ້. ມັນບໍ່ຢູ່ໃນເຮືອນນະ ກໍໃຫຍ່ນັ້ນ ຫົດນ້ຳເຖິງນັ້ນໄດ້ຂາຍມື້ລະໂລຜູ້ໃດ. ກໍດຽວສອງກໍນະ ຄັນເຮົາໄວ້ແຄ່ສອງສາມລຳ ຊິເອົາໜໍ່ໃສມັນມາແຕກ. ຕ້ອງໄວ້ຫຼາຍໆລຳ ແລ້ວກໍຈັ່ງໄດ້ຕັດຕາຍ. ແໜງມັນອອກຂະຫຍາຢູ່. ໂອເຄຈ້າ ພີ່ນ້ອງຈ້າ ມື້ນີ້ເຮົາຊິແກງໜໍ່ໄມ້ຊຸມແຊວນະຄະ ພີ່ນ້ອງຈ້າ. ສະຫວັດດີຈ້າ ລາດຮອດພີ້ເລີຍ. ກິນຫຼາຍຄົນມັນຍັງແຊບ ແກງເຮັດກິນຜູ້ດຽວກໍບໍ່ແຊບຈ້າ.